ພັດທະນາຄວາມສະເໝີພາບຍິງຊາຍຕິດພັນກັບການພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ ມາພົບກັນໃນມື້ນີ້ ກໍຢູ່ໃນໄລຍະຂອງການຊົມເຊີຍວັນສ້າງຕັ້ງສະຫະພັນແມ່ຍິງລາວ ຄົບຮອບ 71 ປີ ວັນທີ 20 ກໍລະກົດ 1955 ຫາວັນທີ 20 ກໍລະກົດ 2026 ຢ່າງມີເນື້ອໃນຄວາມໝາຍ ແລະ ເປັນຂະບວນການຟົດຟື້ນ. ຄຽງຄູ່ກັບການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດ ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ດ້ວຍການຫັນເປັນແຜນງານໂຄງການຂອງຕົນ ໃຫ້ແທດເໝາະສອດຄ່ອງກັບແຕ່ລະຂົງເຂດ, ໄປພ້ອມກັບການຈັດຕັ້ງປະຕິບັດວາລະແຫ່ງຊາດທີ່ຢູ່ໃນຄວາມຮັບຜິດຊອບຂອງສະຫະພັນແມ່ຍິງລາວ ໃຫ້ສຳເລັດຕາມແຜນທີ່ວາງໄວ້. ທ່ານຜູ້ຊົມ, ລຳດັບຕໍ່ໄປຈະໃຫ້ທ່ານໄດ້ຮັບຊົມຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວເປັນຕົ້ນ ກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານຂອງຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ 2021 ຫາ 2025 ແລະ ທິດທາງແຜນການໄລຍະ 2026 ຫາ 2030 ຈັດຂຶ້ນໃນວັນທີ 30 ກໍລະກົດ 2026 ໂດຍການໃຫ້ກຽດເຂົ້າຮ່ວມ ແລະ ກ່າວເປີດຂອງທ່ານຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ປະທານຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ. ເຂົ້າຮ່ວມມີທ່ານນາງ ອາລີ ວົງໜໍ່ບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຮອງປະທານຜູ້ປະຈຳການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ມີບັນດາທ່ານຮອງລັດຖະມົນຕີ, ຮອງປະທານອົງການ, ທັງເປັນຮອງປະທານ ແລະ ກຳມະການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ຮອງປະທານຄະນະກຳມະການປົກຄອງແຂວງ ແລະ ນະຄອນຫຼວງ, ທັງເປັນປະທານຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກຂັ້ນແຂວງເຂົ້າຮ່ວມ. ໃນກອງປະຊຸມ, ທ່ານນາງ ອາລີ ວົງໜໍ່ບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຮອງປະທານຜູ້ປະຈຳການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ໄດ້ຜ່ານບົດສະຫຼຸບການເຄື່ອນໄຫວວຽກງານຂອງຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ 5 ປີ 2021 ຫາ 2025 ແລະ ທິດທາງແຜນການ 5 ປີ 2026 ຫາ 2030 ເຊິ່ງໄລຍະ 5 ປີຜ່ານມາ ໄດ້ມີຜົນສຳເລັດຫຼາຍດ້ານ ເປັນຕົ້ນ ດ້ານນະໂຍບາຍ ແລະ ນິຕິກຳ ໄດ້ເຊື່ອມສານເອົາວຽກງານຄວາມສະເໝີພາບຍິງຊາຍ, ສິດທິແມ່ຍິງ, ສິດທິເດັກ ເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ເຊິ່ງມີທັງໝົດ 11 ຕົວຊີ້ບອກ, ສຳເລັດຮ່າງແຜນດຳເນີນງານແຫ່ງຊາດເພື່ອຄວາມສະເໝີພາບຍິງຊາຍ 5 ປີ ຄັ້ງທີ 5 2026 ຫາ 2030, ແຜນດຳເນີນງານແຫ່ງຊາດເພື່ອແມ່ ແລະ ເດັກ 5 ປີ ຄັ້ງທີ 4 2026 ຫາ 2030 ແລະ ແຜນດຳເນີນງານແຫ່ງຊາດເພື່ອປ້ອງກັນ ແລະ ລຶບລ້າງຄວາມຮຸນແຮງຕໍ່ແມ່ຍິງ ແລະ ຄວາມຮຸນແຮງຕໍ່ເດັກ 5 ປີ ຄັ້ງທີ 3 2026 ຫາ 2030, ສຳເລັດການສ້າງມາດຕະການດຳເນີນການປະສານງານ, ການຄຸ້ມຄອງການປະສານງານ ແລະ ການສົ່ງຕໍ່ແມ່ຍິງ ແລະ ເດັກຍິງທີ່ຖືກເຄາະຮ້າຍຈາກຄວາມຮຸນແຮງ, ມາດຕະຖານດຳເນີນງານການຊ່ວຍເຫຼືອແມ່ຍິງ ແລະ ເດັກທີ່ຖືກຄວາມຮຸນແຮງໃນຂະບວນການຍຸຕິທຳ, ວຽກການຈັດຕັ້ງປະຕິບັດພັນທະສາກົນ ແລະ ພາກພື້ນ ເປັນຕົ້ນ ວຽກສິດທິແມ່ຍິງ ແລະ ຄວາມສະເໝີພາບຍິງຊາຍ, ວຽກສິດທິເດັກ, ດ້ານການໂຄສະນາເຜີຍແຜ່ ແລະ ສ້າງຂະບວນການ, ດ້ານຖານຂໍ້ມູນ ແລະ ການສຶກສາຄົ້ນຄວ້າ, ດ້ານກົງຈັກການຈັດຕັ້ງ, ກົນໄກການປະສານງານ ແລະ ການສ້າງຄວາມເຂັ້ມແຂງ. ຈາກນັ້ນ, ທ່ານນາງ ວິໄລວັນ ບຸບຜານຸວົງ ຫົວໜ້າຫ້ອງການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ໄດ້ຂຶ້ນນຳສະເໜີຮ່າງແຜນດຳເນີນງານແຫ່ງຊາດ ໄລຍະ 2026 ຫາ 2030, ຮ່າງແຜນດຳເນີນງານແຫ່ງຊາດເພື່ອຄວາມສະເໝີພາບຍິງຊາຍ 5 ປີ ຄັ້ງທີ 5 2026 ຫາ 2030, ຮ່າງແຜນດຳເນີນງານແຫ່ງຊາດເພື່ອແມ່ ແລະ ເດັກ 5 ປີ ຄັ້ງທີ 4 2026 ຫາ 2030, ຮ່າງແຜນດຳເນີນງານແຫ່ງຊາດເພື່ອປ້ອງກັນ ແລະ ລຶບລ້າງຄວາມຮຸນແຮງຕໍ່ແມ່ຍິງ ແລະ ຄວາມຮຸນແຮງຕໍ່ເດັກ 5 ປີ ຄັ້ງທີ 3 2026 ຫາ 2030. ຈາກນັ້ນ, ຕາງໜ້າຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ບັນດາແຂວງ, ກະຊວງ, ອົງການ ໄດ້ຂຶ້ນລາຍງານການຈັດຕັ້ງປະຕິບັດວຽກງານຄວາມກ້າວໜ້າຂອງແມ່ຍິງ, ຄວາມສະເໝີພາບຍິງຊາຍ, ວຽກແມ່ ແລະ ເດັກ ໃນຂະແໜງການ ແລະ ທ້ອງຖິ່ນຂອງຕົນ ແລະ ປະກອບຄຳເຫັນຕໍ່ແຜນດຳເນີນງານແຫ່ງຊາດ ເພື່ອໃຫ້ມີເນື້ອໃນຄົບຖ້ວນຂຶ້ນຕື່ມ. ໂອກາດທີ່ມີຄວາມໝາຍສຳຄັນນີ້, ທ່ານຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ປະທານຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ໄດ້ໃຫ້ກຽດໂອ້ລົມ ແລະ ມີບາງຄຳເຫັນວ່າ ຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ຕ້ອງຮີບຮ້ອນປັບປຸງດຳລັດເລກທີ 19 ທັບ ນຍ ລົງວັນທີ 25 ມັງກອນ 2023 ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ແລະ ນິຕິກຳທີ່ກ່ຽວຂ້ອງໃຫ້ສຳເລັດໂດຍໄວ. ເລັ່ງປັບປຸງຮ່າງສາມແຜນດຳເນີນງານແຫ່ງຊາດ ຕາມການປະກອບຄຳເຫັນຂອງກອງປະຊຸມໃນຄັ້ງນີ້ໃຫ້ສຳເລັດ ແລະ ສະເໜີຜ່ານກອງປະຊຸມລັດຖະບານປະຈຳເດືອນສິງຫາ 2026 ເພື່ອໃຫ້ສາມາດຮັບຮອງ ແລະ ປະກາດໃຊ້ຢ່າງເປັນທາງການ. ບັນດາຂະແໜງການ ແລະ ທ້ອງຖິ່ນ ຕ້ອງໄດ້ສຸມໃສ່ເຊື່ອມສານບັນດາມາດຕະຖານການສ້າງຄອບຄົວ, ບ້ານ ແລະ ເມືອງ, ປະຕິບັດສິດສະເໝີພາບຍິງຊາຍ, ສົ່ງເສີມ ແລະ ພັດທະນາເດັກ ແລະ ປາສະຈາກຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ເພື່ອໃຫ້ບັນລຸມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາ. ບັນດາຂະແໜງເສດຖະກິດ ໃຫ້ຄົ້ນຄວ້ານະໂຍບາຍ ເພື່ອຊຸກຍູ້ສົ່ງເສີມຜູ້ປະກອບການເພດຍິງ, ການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ພັດທະນາຊົນນະບົດແກ້ໄຂຄວາມທຸກຍາກ, ເພີ່ມທະວີການໂຄສະນາເຜີຍແຜ່ ແລະ ປູກຈິດສຳນຶກໃນທົ່ວສັງຄົມ ເພື່ອໃຫ້ຮັບຮູ້ເຂົ້າໃຈ ແລະ ຮ່ວມກັນລຶບລ້າງການຈຳແນກ ພ້ອມທັງສົ່ງເສີມຄວາມສະເໝີພາບຍິງຊາຍ ແລະ ສິດທິເດັກ, ໂດຍເນັ້ນໃສ່ການບຸກທະລຸທັດສະນະຄະຕິ, ຄ່ານິຍົມທີ່ບໍ່ເທົ່າທຽມ ແລະ ຮີດຄອງປະເພນີທີ່ລ້າຫຼັງ, ໂດຍສະເພາະໃນເຂດຊົນນະບົດ ແລະ ຫ່າງໄກ. ຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ແລະ ຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ຕ້ອງເອົາໃຈໃສ່ເຄື່ອນໄຫວຕາມພາລະບົດບາດ ແລະ ລາຍງານເຄື່ອນໄຫວປະຕິບັດວຽກງານຂອງຕົນຢ່າງເປັນລະບົບໃນທຸກໄຕມາດ, 6 ເດືອນ, 9 ເດືອນ, ປີ ແລະ ນຳເອົາຜົນສຳເລັດໃນຄັ້ງນີ້ໄປຄົ້ນຄວ້າຜັນຂະຫຍາຍ ແລະ ສ້າງແຜນວຽກລະອຽດຂອງພາກສ່ວນຕົນໃນການຈັດຕັ້ງປະຕິບັດ ຄຽງຄູ່ກັບການຈັດຕັ້ງປະຕິບັດແຜນວຽກທີ່ໄດ້ຮັບຮອງໃຫ້ສຳເລັດຜົນຕາມແຜນທີ່ວາງໄວ້. ວັນທີ 3 ສິງຫາ 2026 ສູນກາງສະຫະພັນແມ່ຍິງລາວ ຮ່ວມກັບສະຖານທູດແຫ່ງລາຊະອານາຈັກໄທ, ອົງການຄວາມຮ່ວມມືລະຫວ່າງປະເທດໄທ ແລະ ອົງການສະຫະປະຊາຊາດສຳລັບເດັກ ຈັດຝຶກອົບຮົມຄູຝຶກພາຍໃຕ້ຫົວຂໍ້ ການສ້າງຄວາມເຂັ້ມແຂງໃຫ້ບຸກຄະລາກອນເພດຍິງ ດ້ານໂພຊະນາການໃນຊຸມຊົນຂອງແມ່ຍິງ ແລະ ເດັກນ້ອຍໃນ ສປປ ລາວ ໂດຍການເປັນປະທານຮ່ວມ ແລະ ກ່າວເປີດພິທີຂອງທ່ານນາງ ຜາສຸກ ວົງວິຈິດ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ແລະ ທ່ານນາງ ຄອງຄະນິດ ຫຼັກຈະເລີນ ເອກອັກຄະລັດຖະທູດຜູ້ມີອຳນາດເຕັມແຫ່ງລາຊະອານາຈັກໄທປະຈຳ ສປປ ລາວ. ເຂົ້າຮ່ວມມີ ທ່ານ ບິລານ ໂອຮິງຊິບ ຕູຣານີ ຜູ້ຕາງໜ້າອົງການສະຫະປະຊາຊາດສຳລັບເດັກປະຈຳ ສປປ ລາວ, ມີທີ່ປຶກສາສະຖາບັນໂພຊະນາການມະຫາວິທະຍາໄລມະຫິດົນປະເທດໄທ, ສູນໂພຊະນາການແຫ່ງຊາດ, ສູນສົ່ງເສີມສຸຂະພາບແມ່ ແລະ ເດັກ, ສູນສະຖິຕິ ແລະ ຂ່າວສານສາທາລະນະສຸກ ກະຊວງສາທາລະນະສຸກ, ພະແນກສາທາລະນະສຸກແຂວງ, ສະຫະພັນແມ່ຍິງແຂວງໄຊຍະບູລີ, ແຂວງຈຳປາສັກ, ແຂວງສາລະວັນ, ແຂວງຄຳມ່ວນ, ແຂວງບໍລິຄຳໄຊ ແລະ ນະຄອນຫຼວງວຽງຈັນ, ເມືອງສັງທອງ, ເມືອງປາກງື່ມ, ພ້ອມດ້ວຍຕາງໜ້າບັນດາກົງຈັກຊ່ວຍວຽກສູນກາງສະຫະພັນແມ່ຍິງລາວ, ທີມງານຢູນິເຊັບ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ການຝຶກອົບຮົມໃນຄັ້ງນີ້ ສປປ ລາວ ເພື່ອສ້າງຄວາມຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງໃຫ້ສຳມະນາກອນ ກ່ຽວກັບສິ່ງທ້າທາຍທາງດ້ານໂພຊະນາການ ເຊັ່ນ ການຂາດສານອາຫານຊຳເຮື້ອ ເຮັດໃຫ້ເດັກນ້ອຍເຕ້ຍໃນທົ່ວປະເທດ, ການຂາດອາຫານກະທັນຫັນ ເຮັດໃຫ້ເດັກນ້ອຍຈ່ອຍຜອມ 10.7 ສ່ວນຮ້ອຍ, ໃນຕົວເມືອງພັດມີບັນຫາເດັກນ້ຳໜັກເກີນ, ເດັກຕຸ້ຍໂພດ, ຕໍ່ການຈະເລີນເຕີບໂຕ, ຕໍ່ສຸຂະພາບຂອງເດັກໃນການພັດທະນາທາງດ້ານຮ່າງກາຍ ແລະ ສະໝອງ. ສູນກາງສະຫະພັນແມ່ຍິງລາວ ເພື່ອປະຕິບັດພາລະບົດບາດ, ສິດ, ໜ້າທີ່, ຄວາມຮັບຜິດຊອບຂອງຕົນ ໃນການສົ່ງເສີມຄວາມກ້າວໜ້າໃຫ້ແມ່ຍິງ ແລະ ເດັກນ້ອຍ ແລະ ປະຕິບັດວາລະແຫ່ງຊາດໃນການຫຼຸດພົ້ນອອກຈາກຄວາມທຸກຍາກໃນປີ 2030 ເຫັນໄດ້ຄວາມສຳຄັນດັ່ງກ່າວ ແລະ ເປັນການປະກອບສ່ວນໃນການສົ່ງເສີມສຸຂະພາບແມ່ຍິງ ແລະ ເດັກນ້ອຍໃຫ້ດີຂຶ້ນ, ສາມາດບັນລຸຕົວຊີ້ວັດຄາດໝາຍທີ່ວາງໄວ້, ຈຶ່ງມີແຜນສ້າງຄວາມເຂັ້ມແຂງດ້ານໂພຊະນາການ ດ້ວຍການໃຫ້ຄວາມຮູ້ເອື້ອຍນ້ອງແມ່ຍິງໃນຂັ້ນແຂວງ, ເມືອງ ຈົນຮອດຊຸມຊົນ ເພື່ອນຳໄປເຜີຍແຜ່ຂໍ້ມູນຂ່າວສານອັນຖືກຕ້ອງ, ຊ່ວຍເຫຼືອແມ່ຍິງໃນເຂດຕົນຮັບຜິດຊອບໃຫ້ເຂົ້າເຖິງການບໍລິການທາງດ້ານສາທາລະນະສຸກ, ການໃຫ້ຂໍ້ມູນຂ່າວສານແນະນຳ, ຊັກຊວນໃຫ້ແມ່ຍິງໄປຮັບການບໍລິການຢູ່ສາທາລະນະສຸກ, ໂຮງໝໍ ຫຼື ສະຖານບໍລິການສາທາລະນະສຸກ, ຖືພາຕາມໄວອັນຄວນ, ແຕ່ງງານເມື່ອຮອດອາຍຸຫຼັງ 18 ປີ, ຖືພາແລ້ວຕ້ອງໄປກວດທ້ອງຕິດຕາມ ຈົນເຖິງເວລາເກີດ, ມີແພດຊ່ວຍ, ລູກເກີດມາແລ້ວໄດ້ດື່ມນ້ຳນົມເຫຼືອງ, ໄດ້ຮັບການສັກຢາກັນພະຍາດ ແລະ ລ້ຽງດູດ້ວຍນ້ຳນົມແມ່ພຽງຢ່າງດຽວ ຈົນຮອດອາຍຸ 6 ເດືອນ, ຮູ້ໃຫ້ອາຫານເສີມຫຼັງ 6 ເດືອນ. ນອກຈາກນີ້ຍັງເປັນການສະເຫຼີມສະຫຼອງວັນໂພຊະນາການແຫ່ງຊາດ ແລະ ອາທິດສາກົນສົ່ງເສີມການລ້ຽງດູດ້ວຍນ້ຳນົມແມ່ ແລະ ເພື່ອເສີມສ້າງຄວາມຮູ້, ທັກສະ ແລະ ຄວາມສາມາດໃຫ້ແກ່ຜູ້ເຂົ້າຮ່ວມ ກ່ຽວກັບການສົ່ງເສີມສຸຂະພາບແມ່ ແລະ ເດັກ, ໂດຍສະເພາະການດູແລແມ່ຕັ້ງແຕ່ຖືພາ, ແມ່ຫຼັງເກີດ ແລະ ເດັກນ້ອຍໄລຍະ 5 ປີທຳອິດ, ພ້ອມທັງພັດທະນາຄວາມຮູ້ຄວາມສາມາດຂອງຜູ້ເຂົ້າຮ່ວມໃນການເປັນຄູຝຶກ ເ ພື່ອໃຫ້ມີຄວາມເຂົ້າໃຈຢ່າງເລິກເຊິ່ງ, ສາມາດຖ່າຍທອດຄວາມຮູ້ ແລະ ຂະຫຍາຍຜົນການຮຽນຮູ້ສູ່ລະດັບແຂວງ, ເມືອງ ແລະ ຊຸມຊົນໄດ້ມີຢ່າງປະສິດທິຜົນ. ຫົວຂໍ້ໃນການຝຶກອົບຮົມປະກອບມີ ຄວາມສຳຄັນຂອງການເອົາໃຈໃສ່ໂພຊະນາການຂອງແມ່ ແລະ ເດັກ, ໂດຍເນັ້ນໃສ່ການເອົາໃຈໃສ່ດ້ານການໃຫ້ອາຫານ, ການໃຫ້ບໍລິການທີ່ມີປະສິດທິພາບ ແລະ ພຶດຕິກຳການປະຕິບັດເບິ່ງແຍງດູແລເດັກດ້ວຍຄວາມເອົາໃຈໃສ່, ໂພຊະນາການຂອງແມ່ ແລະ ເດັກຢູ່ ສປປ ລາວ, ອົງປະກອບຕ່າງໆທີ່ສຳຄັນໃນການສົ່ງເສີມໂພຊະນາການຂອງເດັກນ້ອຍ, ລວມເຖິງການສົ່ງເສີມພຶດຕິກຳການປະຕິບັດທີ່ດີດ້ານໂພຊະນາການ, ໂພຊະນາການຂອງແມ່ ແລະ ເດັກ ແລະ ເປົ້າໝາຍການພັດທະນາແບບຍືນຍົງ, ມຸມມອງລະດັບໂລກ, ໂພຊະນາການສຳລັບແມ່ຍິງໃນໄວຈະເລີນພັນ, ພາບລວມຂອງເດັກພັນມື້ທຳອິດ, ໂພຊະນາການຕະຫຼອດໄລຍະການໃຫ້ລູກກິນນົມແມ່ ແລະ ການໃຫ້ອາຫານແກ່ເດັກນ້ອຍ ແລະ ເດັກອ່ອນ ແລະ ການເສີມອາຫານ ແລະ ການຖະໜອມອາຫານ, ການປະຕິບັດດ້ານສຸຂາອະນາໄມໃນການກະກຽມອາຫານ. ການຝຶກອົບຮົມຄັ້ງນີ້ຈະດຳເນີນເປັນເວລາ 5 ວັນ. ທ່ານຜູ້ຊົມ, ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ, ຫຼາຍພາກສ່ວນໄດ້ສືບຕໍ່ຈັດປາຖະກະຖາຫວນຄືນວັນສຳຄັນດັ່ງກ່າວຢ່າງມີເນື້ອໃນຄວາມໝາຍ ເປັນຕົ້ນ ສະຫະພັນແມ່ຍິງກະຊວງກະສິກຳ ແລະ ສິ່ງແວດລ້ອມ, ສະຫະພັນແມ່ຍິງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ສະຫະພັນແມ່ຍິງທະນາຄານແຫ່ງ ສປປ ລາວ, ສະຫະພັນແມ່ຍິງຫ້ອງວ່າການສຳນັກງານນາຍົກລັດຖະມົນຕີ, ສະຫະພັນແມ່ຍິງກະຊວງການເງິນ, ສະຫະພັນແມ່ຍິງຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ສະບາຍດີພໍ່ຕູ້. ໂອ້ ສະບາຍດີ. ເປັນແນວໃດຫຼານໄປໂຮງຮຽນ ໄດ້ຮຽນຫຍັງແດ່ລະມື້ນີ້? ມື້ນີ້ຫຼານໄດ້ຮຽນວິຊາໂລກອ້ອມຕົວ. ສາວຄູເວົ້າເລື່ອງ 5 ປ ສູ່ຟັງ. ພໍ່ຕູ້ຮູ້ບໍ່ 5 ປ ມີຫຍັງແດ່? ກະຮູ້ແທ້ລະເນາະ 5 ປ ລະລະ. ຄັນຮູ້ກະເວົ້າໃຫ້ຫຼານຟັງເບິ່ງດູວ່າມີ ປ ຫຍັງແດ່? ກະມີ ປ 1 ຮອດ ປ 5 ທີ່ຫຼານຮຽນຫັ້ນຕະຫວາ. ຊິວ່າຫຍັງ 5 ປ ພໍ່ຕູ້ແຮ່ງຮູ້ຮອດ ປ ທີ 6 ພຸ້ນ. ປ ຫຍັງອີກ ປ ທີ 6 ຫັ້ນ? ປ ທີ 6 ປ ແມ່ຕູ້ຈົ່ມປົກໆມື້ເຊົ້າຫັ້ນເດ. ພໍ່ຕູ້ເອີຍ ມັນບໍ່ແມ່ນທີ່ພໍ່ຕູ້ເວົ້າມາຫັ້ນນາ. ສາວຄູວ່າ 5 ປ ມີ ປ ທີ 1 ແມ່ນ ປ ປິດຝາພາຊະນະທີ່ເກັບນ້ຳໃນເຮືອນ ບໍ່ໃຫ້ມີຍຸງລາຍເຂົ້າໄປໄຂ່ໃສ່. ປ ທີ 2 ແມ່ນ ປ ປ່ຽນນ້ຳ ແລະ ຜັດຖູພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ປ ທີ 3 ແມ່ນ ປ ປ່ອຍປາຫາງນົກຍູງ ເພື່ອໄປກິນໜອນນ້ຳ. ປ ທີ 4 ແມ່ນ ປ ປັບປຸງ ບໍ່ໃຫ້ນ້ຳຄ້າງຂັງກະໂປະກະປ໋ອງຢາງຕີນລົດເກົ່າ. ປ ທີ 5 ແມ່ນ ປ ປະຕິບັດເປັນປະຈຳທຸກໆອາທິດ. ໂອ້ ແມ່ນຫວາ ພໍ່ຕູ້ບໍ່ຮູ້ເດ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈ ແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ ທາງລາຍການຂໍນຳສະເໜີການສ້າງເສດຖະກິດຄອບຄົວ ແຕ່ວ່າຈະແມ່ນການຜະລິດຫຍັງ ແລະ ຢູ່ໃສນັ້ນ, ເຊີນທ່ານຮັບຊົມໄດ້ຈາກທາງທີມງານ. ການປະກອບສ່ວນເຂົ້າໃນແຜນພັດທະນາເສດຖະກິດສັງຄົມຂອງຊາດ ເປັນໜ້າທີ່ຂອງທຸກຄົນທີ່ຈະຕ້ອງໄດ້ເອົາໃຈໃສ່ຈັດຕັ້ງປະຕິບັດຮ່ວມກັນ ເພື່ອເປັນການຊຸກຍູ້ເສດຖະກິດໃຫ້ເຂັ້ມແຂງຂຶ້ນ, ໂດຍເລີ່ມຈາກການສ້າງເສດຖະກິດຄອບຄົວໃຫ້ເຂັ້ມແຂງ, ໝັ້ນຄົງ, ກ້າວໄປສູ່ການຫຼຸດພົ້ນຈາກຄວາມທຸກຍາກ. ດັ່ງຄອບຄົວທ້າວວຽງ ແລະ ນາງນ້ອຍ ຢູ່ບ້ານຫ້ວຍຮຸ່ນ ເມືອງເລົ່າງາມ ແມ່ນອີກຄອບຄົວໜຶ່ງທີ່ຍຶດຖືອາຊີບເຮັດສວນກາເຟຂາຍມາແຕ່ເຊັ່ນພໍ່ເຊັ່ນແມ່. ຊີວິດການເປັນຢູ່ໃນເມື່ອກ່ອນແມ່ນພົບຄວາມຫຍຸ້ງຍາກຫຼາຍ. ດັ່ງນັ້ນ, ຜົວເມຍຈຶ່ງໄດ້ປຶກສາຫາລືກັນ ເພື່ອຊອກຫາທາງເຮັດໃຫ້ຊີວິດການເປັນຢູ່ດີຂຶ້ນ. ນອກຈາກປູກກາເຟແລ້ວ, ຈະຕ້ອງໄດ້ຫາລາຍໄດ້ເພີ່ມເຂົ້າສູ່ຄອບຄົວ. ດັ່ງນັ້ນ, ປີ 2011 ຈຶ່ງຕັດສິນໃຈແຍກອອກຈາກຄອບຄົວຂອງພໍ່ແມ່ ມາຕັ້ງເຮືອນນ້ອຍຢູ່ສະເພາະຄອບຄົວຕົນເອງ, ພ້ອມທັງເປີດຮ້ານຂາຍກາເຟນ້ອຍໆ, ມີໂຕະພຽງແຕ່ສອງໜ່ວຍ ໄວ້ໃຫ້ລູກຄ້າທີ່ມານັ່ງກິນກາເຟ, ເພາະບໍ່ມີເງິນລົງທຶນຫຼາຍ, ອາໄສເງິນເກັບທ້ອນຈາກການຂາຍກາເຟຜ່ານມາ ແລ້ວມາເປີດຮ້ານ. ຕອນເປີດຮ້ານທຳອິດ ກໍຍັງບໍ່ມີລູກຄ້າຫຼາຍ, ບໍ່ມີໃຜຮູ້ຈັກ. ຈົນຕົກມາປີ 2014 ຈຶ່ງເລີ່ມມີຄົນຮູ້ຈັກຫຼາຍ ແລະ ລູກຄ້າກໍຫຼາຍຂຶ້ນ. ນັບຕັ້ງແຕ່ 2014 ກໍເລີ່ມມີແຂກຂຶ້ນເລື້ອຍໆ ຈົນຮອດປັດຈຸບັນ ໜຶ່ງ ຮອດໂຄວິດ ມັນກໍມີບັນຫາຜົນກະທົບຫຼາຍ ຮຸນແຮງເຕີບຫັ້ນແຫຼະ 3 ປີພຸ້ນແຫຼະ ຈົນວ່າເຂົ້າຊິກິນອີ່ຫຍັງກໍບໍ່ມີແຫຼະ ຄືເຫັນນຳກັນແຫຼະ. ແຕ່ວ່າມາຮອດ 2 ປີ ປີກາຍປີນີ້ ມັນກໍເລີ່ມມີຄືເກົ່າ ແຂກເລີ່ມຂຶ້ນມາຄືເກົ່າ. ຄັນຊິທຽບໃສ່ແຕ່ເກົ່າກັບປັດຈຸບັນ ມັນກະດີຫຼາຍເຕີບຫັ້ນແຫຼະ ຄັນທຽບໃສ່ຊີວິດຂອງຂ້າພະເຈົ້າ ຂອງຄອບຄົວຂອງຂ້າພະເຈົ້າ. ຮັບກະປີໜຶ່ງກະປະມານ 100 ນີ້ແຫຼະ ປະມານນີ້ແຫຼະ 100 ແລະ ເຫຼືອລາຍໃຊ້ລາຍຈ່າຍກະເຫຼືອປະມານ 60 ລ້ານນັ້ນແຫຼະເນາະ. ແຕ່ວ່າຄືທຽບໃສ່ຄອບຄົວຂອງຂ້າພະເຈົ້າ ສະເພາະຂອງຂ້າພະເຈົ້າໃນແຕ່ເກົ່າກັບປັດຈຸບັນກະດີຫັ້ນແຫຼະ ຖືວ່າພູມໃຈແຫຼະ ໄດ້ເຮັດມາຮອດນີ້ ແລະ ເຮັດຈັ່ງໃດໃຫ້ມັນຍືນຍົງ ແລະ ເຮົາຕ້ອງປັບປຸງ ຟື້ນຟູ ໂຕໃດທີ່ວ່າຂາດຕົກບົກຜ່ອງ ໂຕໃດທີ່ວ່າຂາດຄວາມເຊື່ອໝັ້ນຂອງແຂກ ແຂກຕິດໃຈແນວໃດ ເຮົາກໍຕ້ອງປັບປຸງ. ໜຶ່ງ ໂຮມສະເຕ, ອັນສອງມາຄຸນນະພາບຂອງກາເຟ ເພາະວ່າຮ້ານນີ້ກໍເປັນແບບວ່າບໍ່ແມ່ນຮ້ານແທ້ ກໍເປັນຂອງບູຮານວ່າຊັ້ນຊະ ເປັນຮ້ານບູຮານຂອງແຂກຕ່າງປະເທດ ແລະ ສ່ວນຫຼາຍດຶງດູດສົນໃຈ ໂດຍທີ່ວ່າເຮັດແບບທຳມະຊາດຫັ້ນນະ ຂອງຕອງກາເຟກໍແມ່ນຂອງທັນສະໄໝ ແບບບູຮານ ບູຮານຂອງຕ່າງປະເທດ ເຂົາມັກຈັ່ງຊີ້ເນາະ. ຖືວ່າເຮັດຈັ່ງໃດໃຫ້ມັນດີຂຶ້ນເລື້ອຍໆ ເຮົາຕ້ອງຄອດບໍລິການຂອງແຂກແໜ້ນໜັກ, ຄວາມສະອາດແໜ້ນໜັກ, ຄອດບໍລິການ, ປາກເວົ້າລົມນຳແຂກ, ເຮັດແນວໃດແຂກຕິດໃຈ, ແຂກຢາກຮູ້ ສ່ວນຫຼາຍຢາກຮູ້ ມາພີ້ຢາກຮູ້ຊີວິດການເປັນຢູ່ຂອງຊາວບ້ານແນວໃດ, ແມ່ນເປັນຊົນເຜົ່າຫຍັງ, ແຕ່ດັ້ງເດີມຢູ່ໃສ. ເຮົາກໍເລົ່າຄວາມເປັນມາຂອງປະຫວັດຂອງບ້ານ, ເລົ່າຄວາມເປັນມາຂອງປະຫວັດ. ມາຮອດປັດຈຸບັນກໍມີລູກຄ້າຮູ້ຈັກຫຼາຍ ແລະ ແວະມາຕະຫຼອດ, ເພາະນອກຈາກຂາຍກາເຟແລ້ວ ຍັງມີເຮືອນພັກໄວ້ໃຫ້ແຂກມາພັກຜ່ອນຕື່ມອີກ. ແຂກທີ່ເຂົ້າມາພັກສ່ວນຫຼາຍກໍແມ່ນຄົນຕ່າງປະເທດ ທີ່ມັກໃນລົດຊາດຂອງກາເຟແບບບູຮານ ແລະ ທີ່ພັກແບບຢູ່ກັບທຳມະຊາດ. ສຳລັບທິດທາງໃນຕໍ່ໜ້າ, ເພື່ອໃຫ້ລູກຄ້າທີ່ເຂົ້າມາຮ້ານແລ້ວຕິດໃຈ, ເຂົ້າມາຮ້ານແລ້ວຕ້ອງຢາກກັບເຂົ້າມາອີກ, ແມ່ນທາງຮ້ານຈະໄດ້ປັບປຸງໄປຕະຫຼອດຕາມຄຳເຫັນທີ່ລູກຄ້າສົ່ງຂ່າວ. ໂດຍສະເພາະແມ່ນຄຸນນະພາບຂອງກາເຟ, ແມ່ນເຮົາຈະຮັກສາກາເຟແບບບູຮານ, ຊຶ່ງເປັນສິ່ງທີ່ແຂກຕ່າງປະເທດມັກຫຼາຍ. ເພາະສະນັ້ນຈຶ່ງວ່າຄອບຄົວນະກໍຕ້ອງເນັ້ນໃສ່ ເນັ້ນໜັກ ຄອດບໍລິການ ໄປໃສບໍ່ໄດ້ຫັ້ນນະ. ຄັນໄປບ່ອນອື່ນມັນກະໄປໄດ້ຢູ່ແຕ່ຍາກ, ຄັນເຮົາຂາດສອງສາມມື້ມັນກະຫຍຸ້ງຍາກຫັ້ນແຫຼະ. ເພາະວ່າມັນເປັນຮ້ານທີ່ວ່າອອກຊື່ສະເພາະຂອງຄອບຄົວ, ຄືວ່າບາງຮ້ານກະມັນອອກຊື່ຮ້ານເດ້ ກາເຟ ຕົວຢ່າງວ່າຫຼັກ 40 ບໍ່ ກາເຟລາວງາມບໍ່ ຈິງໃຈກາເຟບໍ່ ຫຼືວ່າບາຈຽງກາເຟບໍ່ ມັນບໍ່ໄດ້ເຈາະຈົງໃສ່ເຈົ້າຂອງຮ້ານນະ. ອັນນີ້ເຈົ້າຂອງໂລດ ຄືຂ້າພະເຈົ້າກໍມິສເຕີວຽງ ຄອຟຟີ ແຂກເຂົາກໍເບິ່ງໃນກູເກີນອີ່ຫຍັງກໍອອກມາປັບໂລດຫັ້ນນະ. ເຂົາກໍເລີຍວ່າຕ້ອງມາ ຕ້ອງຮອດຈຸດນີ້ ຕ້ອງເຫັນເຈົ້າພາບ ຕ້ອງເຫັນເຈົ້າຂອງ. ເຮົາກະແບບແບ່ງແບບກະຕ່າງຄົນຕ່າງຮູ້ຈັກໜ້າທີ່ຂອງໃຜຂອງມັນ, ກະບໍ່ແມ່ນວ່າຂັດນະ ເຈົ້າເຮັດວຽກນີ້ ຂ້ອຍເຮັດວຽກນີ້. ຄືລູກສາວກະເຂົ້າເຮືອນຄົວ, ຄືແມ່ກະອອກນອກ ອະນາໄມຢູ່ນອກ ແລ້ວກະຮັບແຂກຢູ່ນອກ. ທາງຜູ້ໜຶ່ງກະໄປຕະຫຼາດ ບໍ່ຊື້ເຄື່ອງ, ທາງພໍ່ກະຂົ້ວກາເຟ. ເພາະວ່າເຮົາຕື່ນມາຕອນເຊົ້າ ເຮົາກໍຮູ້ຈັກແລ້ວວ່າໜ້າທີ່ຂອງໃຜຂອງມັນ. ບໍ່ໄດ້ແມ່ນວ່າແມ່ເປັນຜູ້ແບ່ງ ແລະ ສູ່ຄົນສູ່ຮູ້ວ່າວຽກໃຜວຽກມັນ. ແຂກມາເຮົາບໍລິການແຂກແນວໃດ ລູກກໍຮູ້ວ່າແຂກມາເຮັດຈັ່ງໃດ ເອົາຫຍັງ ເຮັດຫຍັງ ແຂກເມືອວ່າຈັ່ງໃດ ເຂົາກໍເວົ້າເອງເຂົາ. ເຮົາກໍບໍ່ໄດ້ຄຸມໃຫ້ເຂົາເວົ້າ ບໍ່ໄດ້ອັນນີ້ອີກ. ຕ່າງຄົນຕ່າງຈັກໜ້າທີ່ໃຜມັນ ແລ້ວກໍບໍ່ໄດ້ເວົ້າວ່າ ວຽກຂ້ອຍວຽກເຈົ້າ ໃຜທັນກໍຊ່ອຍກັນ. ທຳອິດເພິ່ນກໍຢາກຖອຍຫັ້ນແຫຼະ ແຕ່ຄິດເບິ່ງ ເຂົາກໍຍັງຢູ່ໄດ້ ເຮົາສ່ຳນີ້ຊິຢູ່ບໍ່ໄດ້ ເຮົາກໍຕ້ອງສູ້ຕໍ່ ເຮັດຕໍ່. ທຳອິດກໍວ່າບໍ່ຢາກເຮັດຫຍັງ ຢາກຢູ່ຊື່ໆ ແລະ ເຮັດຫຍັງກໍບໍ່ໄດ້ ໄປໃສກໍບໍ່ໄດ້ ມາໃສກໍບໍ່ໄດ້ ກໍສູ້ ສູ້ໄປນຳກັນ. ຄອບຄົວກໍສູ້ ຕຳສິ້ນຕຳແພເຮັດ ຄົນໝົດບ້ານບໍ່ມີໃຜຕຳ. ແຕ່ຂໍບອກລູກສາວວ່າ ບໍ່ແມ່ນວ່າຕອນນີ້ບໍ່ໄດ້ຂາຍ ເຮົາຕຳໄວ້ຂາຍປີໜ້າປີຮືກໍໄດ້ ເພາະວ່າເຂົາກໍຕຳ ບໍ່ກໍຢູ່ຊື່ໆ ບໍ່ໄດ້ເຮັດຫຍັງ ເຮົາກໍຕ້ອງຕຳ. ກໍວ່າ ບໍ່ໄດ້ຂາຍເທື່ອນີ້ ໂອກາດໜ້າເຮົາກໍຈະມີຂາຍ ຈະໄດ້ຂາຍນະ ເວົ້າ ກໍເລີຍຕຳ. ຜົນສຳເລັດດັ່ງກ່າວ ສະແດງໃຫ້ເຫັນເຖິງຄວາມດຸໝັ່ນຂະຫຍັນພຽນຂອງປະຊາຊົນພາຍໃນເມືອງ, ບວກກັບຄວາມເອົາໃຈໃສ່ຈາກອົງການປົກຄອງທຸກຂັ້ນ, ໂດຍສະເພາະແມ່ນສະຫະພັນແມ່ຍິງເມືອງ, ແມ່ນໄດ້ລົງໃກ້ຊິດຕິດແທດ, ຊຸກຍູ້ສົ່ງເສີມ ແລະ ອຳນວຍຄວາມສະດວກໃຫ້ປະຊາຊົນພາຍໃນເມືອງສ້າງເສດຖະກິດຄອບຄົວ, ຈົນກາຍເປັນຄອບຄົວແບບຢ່າງໃນການສ້າງເສດຖະກິດ, ເຮັດໃຫ້ຄອບຄົວຫຼຸດພົ້ນອອກຈາກຄວາມທຸກຍາກ ຕາມແນວທາງຂອງພັກລັດວາງອອກ. ເຈົ້າ, ຢູ່ໃນໄລຍະຜ່ານມາ ຂ້າພະເຈົ້າໄດ້ລົງຊຸກຍູ້ ປຸກລະດົມເອື້ອຍນ້ອງແມ່ຍິງ ໄດ້ປະກອບສ່ວນຕໍ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເວົ້າລວມ, ເວົ້າສະເພາະແມ່ນການພັດທະນາເສດຖະກິດສັງຄົມຂອງເມືອງໜອງງາມ ແລ້ວກະປະຕິບັດຕາມແຜນ ຫົກແຜນງານ 18 ໂຄງການຂອງສະຫະພັນແມ່ຍິງເມືອງ ແລະ ໄດ້ເອົາໃຈໃສ່ປຸກລະດົມຊຸກຍູ້ສະມາຊິກສະຫະພັນແມ່ຍິງ, ແມ່ຍິງບັນດາເຜົ່າ ໃຫ້ໃນໄລຍະນີ້ກໍເປັນໄລຍະທີ່ວ່າມີຄວາມຫຍຸ້ງຍາກທາງດ້ານເສດຖະກິດ. ຖືວ່າລັດຖະບານຂອງເຮົາກໍເລັ່ງໃສ່ການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ. ສະນັ້ນ, ຂ້າພະເຈົ້າໃນນາມສະຫະພັນແມ່ຍິງເມືອງ ກໍໄດ້ເອົາໃຈໃສ່ກະຕຸກຊຸກຍູ້ ເພື່ອໃຫ້ສະຫະພັນແມ່ຍິງພວກເຮົາໄດ້ມີການຜະລິດເປັນສິນຄ້າໃຫ້ຫຼາຍ ເພື່ອທົດແທນການນຳເຂົ້າເນາະ, ບໍ່ຢາກໃຫ້ຊື້ຈາກຕ່າງແຂວງຕ່າງເມືອງ. ຖືວ່າຢາກໃຫ້ປູກເອງ ລ້ຽງເອງ ໃຫ້ກຸ້ມກິນ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນການສ້າງເສດຖະກິດຄອບຄົວ, ຊຶ່ງກໍແມ່ນກິດຈະກຳໜຶ່ງທີ່ສາມາດເຮັດໃຫ້ຄອບຄົວມີຢູ່ມີກິນ, ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ, ແລ້ວຈຶ່ງກັບເຂົ້າມາໃນໄລຍະສຸດທ້າຍຂອງທາງລາຍການ. ໂອ້ຍ ເລີກວຽກລະ. ອ້າຍນ້ອຍ ໄປດື່ມຕໍ່ບໍ່? ໄປນັ່ງດື່ມຕໍ່ຈັກໜ້ອຍບໍ່? ເອົາໄປໃສອີກ? ບ່ອນເກົ່າຫັ້ນລະ ບ່ອນເກົ່າມື້ວານນີ້ລະ. ມີຜູ້ສາວຫັ້ນບໍ່? ບໍ່ຢາກໄປອີກ? ບໍ່ ພໍດີຍັງບໍ່ຢາກກັບນະ ເພາະວ່າມື້ວານນີ້ໄປກິນເມົາແລ້ວແບບກັບເມືອເຮືອນແລ້ວມີປາກສຽງກັບລູກກັບເມຍໜ້ອຍໜຶ່ງ ກໍເລີຍວ່າໄດ້ລົງໄປຊຸກເພິ່ນລົ້ມ ເພິ່ນກໍເຈັບໜ້ອຍໜຶ່ງແຫຼະ ກໍເລີຍແບບຍັງບໍ່ຢາກກັບ ຮູ້ສຶກຜິດນະ ຍັງບໍ່ຢາກກັບນະ. ໂອ້ ບໍ່ຢາກກັບເຮືອນແລ້ວຢາກໄປດື່ມຕໍ່ເພື່ອໃຫ້ມັນລືມຫັ້ນຫວາ? ໂອ້ ບໍ່ເຮັດໄດ໋ນ້ອງເອີຍ ແນວນັ້ນບໍ່ເຮັດໄດ໋. ອ້າຍຢາກແນະນຳນ້ອງແນວນີ້ ການໃຊ້ຄວາມຮຸນແຮງກັບຄອບຄົວ ກັບລູກກັບເມຍນະ ມັນຜິດກົດໝາຍເດ້ນ້ອງເອີຍ. ອ້າຍແນະນຳນ້ອງນີ້ນະ ແຕ່ນີ້ຕໍ່ໄປບໍ່ຢາກໃຫ້ເຮັດໄດ້ບໍ່ ຈັ່ງຊີ້ນະ. ລະໃຫ້ນ້ອງຫັ້ນກັບເມືອກ່ອນສາ ອ້າຍວ່ານະ ເລື່ອງດື່ມຫັ້ນໃຫ້ຢຸດສາກ່ອນ ບໍ່ຟ້າວ ກັບໄປທຳຄວາມເຂົ້າໃຈ ໄປປັບຄວາມເຂົ້າໃຈ ໄປຂໍໂທດກັບລູກກັບເມຍທີ່ວ່າໄດ້ເຮັດໄປແລ້ວນະ. ກັບໄປແລ້ວໄປເວົ້າກັບລາວ ແຕ່ນີ້ຕໍ່ໄປຂ້ອຍຈະບໍ່ເຮັດໃຫ້ເຈົ້າເປັນອັນນີ້ອີກ ເພື່ອໃຫ້ຄອບຄົວເຮົາມີຄວາມສຸກ ຈະເລີນຮຸ່ງເຮືອງ ໃຫ້ເປັນຄອບຄົວທີ່ອົບອຸ່ນ ຖືວ່ານຳພາຄອບຄົວກັບລູກກັບເມຍນີ້ໄປໃນທາງທີ່ດີ ແຕ່ວ່າບໍ່ໃຫ້ເຮັດຫັ້ນນະ. ໄດ້ບໍ່? ອ້າຍເວົ້ານີ້ໄດ້ບໍ່? ຢຸດກ່ອນ ມື້ນີ້ບໍ່ດື່ມ. ໂດຍ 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 ຂອບໃຈເດີອ້າຍເດີ. ຊັ້ນນ້ອງກະເລີກວຽກແລ້ວ ຊິກັບເຮືອນແລ້ວຊັ້ນນະ. ກັບໄປຊະນ້ອງ ກັບໄປຊະ. ໂດຍ ໂດຍ ໂອເຄ ຂອບໃຈຫຼາຍເດີ. ໂອ້ ເອົາ ກັບ ກັບ. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້ ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້ ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ການຂະຫຍາຍແຜນປະຕິບັດງານພາກພື້ນຂອງອາຊຽນ ວຽກແມ່ຍິງ, ສັນຕິພາບ ແລະ ຄວາມໝັ້ນຄົງ ໃນແຜນພັດທະນາແມ່ຍິງລາວໄລຍະ 5 ປີ 2026 ຫາ 2030 ເສົາຄ້ຳທີ 1 ການມີສ່ວນຮ່ວມ ແມ່ນແນໃສ່ເພີ່ມທະວີການເຂົ້າຮ່ວມຂອງແມ່ຍິງໃນການຕັດສິນໃຈ ແລະ ສ້າງສັນຕິພາບ, ສັນຕິສຸກ ແລະ ຄວາມໝັ້ນຄົງ. ເຊິ່ງຢູ່ໃນເປົ້າໝາຍທີ 2 ຍົກສູງຄຸນນະພາບຂອງການຈັດຕັ້ງສະຫະພັນແມ່ຍິງ ແລະ ພັດທະນາຊັບພະຍາກອນມະນຸດເພດຍິງ ແລະ ເປົ້າໝາຍທີ 8 ສ້າງຄວາມເຂັ້ມແຂງວຽກງານແຜນການ ແລະ ການຮ່ວມມືສາກົນ. ດ້ວຍຄວາມຫ່ວງໃຍຈາກສູນກາງສະຫະພັນແມ່ຍິງລາວ ພາຍໃຕ້ໂຄງການຜັນຂະຫຍາຍແຜນງານອາຊຽນ ວຽກແມ່ຍິງ, ສັນຕິພາບ ແລະ ຄວາມໝັ້ນຄົງ, ສະໜັບສະໜູນໂດຍມູນນິທິເອເຊຍປະຈຳ ສປປ ລາວ ແລະ ລັດຖະບານປະເທດນິວຊີແລນ. ທ່ານຜູ້ຊົມ, ໄຂ້ຍຸງລາຍ ແລະ ໄຂ້ເລືອດອກ ເປັນພະຍາດທີ່ອັນຕະລາຍ, ມັກລະບາດໃນລະດູຝົນ. ພະຍາດນີ້ຕິດຕໍ່ກັນໄດ້ງ່າຍ ແລະ ໄວ, ໂດຍມີຍຸງເປັນພາຫະນະນຳເຊື້ອ. ຖ້າປິ່ນປົວບໍ່ທັນ ກໍມີຄວາມສ່ຽງສູງທີ່ຈະເຮັດໃຫ້ເສຍຊີວິດ. ດັ່ງນັ້ນ, ທາງລາຍການຈຶ່ງຂໍໃຫ້ທ່ານຜູ້ຊົມທຸກໆທ່ານ ເຝົ້າລະວັງ ແລະ ສະກັດກັ້ນພະຍາດດັ່ງກ່າວ ດ້ວຍຫຼັກການ 5 ປ ຄື ປ ທີ 1 ປົກປິດພາຊະນະບັນຈຸນ້ຳຢູ່ໃນເຮືອນ ແລະ ນອກເຮືອນ ເພື່ອບໍ່ໃຫ້ຍຸງມາໄຂ່ໃສ່ ເຊັ່ນ ກະໂປະ, ກະປ໋ອງ, ຢາງຕີນລົດເກົ່າ ແລະ ອື່ນໆ. ປ ທີ 2 ປ່ຽນນ້ຳໃນພາຊະນະ ເປັນຕົ້ນ ເຕົ້າດອກໄມ້, ຖາດຮອງຕີນຕູ້, ຖາດຮອງຈອກ. ປ ທີ 3 ປ່ອຍປາຫາງນົກຍູງໃສ່ອ່າງລ້ຽງປາ ເພື່ອໃຫ້ກິນໜໍ່ນ້ຳຍຸງລາຍ. ປ ທີ 4 ປັບປຸງສະພາບແວດລ້ອມພາຍໃນເຮືອນ ແລະ ນອກເຮືອນ ເພື່ອບໍ່ໃຫ້ເປັນບ່ອນເພາະພັນຍຸງລາຍ ແລະ ປ ທີ 5 ປະຕິບັດເປັນປະຈຳທຸກໆອາທິດ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ, ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ, ສະບາຍດີ.